ໃນວັນທີ 24 ມີນາ 2026 ນີ້, ພະນັກງານລັດຖະກອນທົ່ວພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ຮັບຟັງການເຜີຍແຜ່ເອກະສານສຳຄັນຕ່າງໆຂອງພັກຂອງຊາດຂຶ້ນຢູ່ທີ່ພະແນກຂອງຕົນ, ເຊິ່ງເອກະສານທີ່ນຳມາເຜີຍແຜ່ໃນຄັ້ງນີ້ ປະກອບດ້ວຍ ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກສະໄໝທີ 11, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ, ວັນນັກຮົບເສຍອົງຄະ ແລະ ເສຍຊີວິດເພື່ອປະເທດຊາດຄົບຮອບ 80 ປີ, ວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ, ວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ວັນສ້າງຕັ້ງອົງການກວດກາພັກລັດຄົບຮອບ 44 ປີ ແລະ ເອກະສານແຈ້ງການປະທານສະຫະພັນກຳມະບານແຂວງ, ໂດຍໃຫ້ກຽດເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງທ່ານ ອຸດົມ ວົງໄກສອນ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ພ້ອມດ້ວຍຄະນະ ມີບັນດາພະນັກງານລັດຖະກອນທົ່ວພະແນກວັດທະນະທຳ ແລະ ການທ່ອງທ່ຽວແຂວງເຂົ້າຮ່ວມ. ໂອກາດນີ້, ທ່ານໄດ້ຍົກໃຫ້ເຫັນມູນເຊື້ອປະຫວັດການກຳເນີດເຕີບໃຫຍ່ເຂັ້ມແຂງ, ຄວາມໝາຍຄວາມສຳຄັນ ແລະ ການເຄື່ອນໄຫວມີຈຸດສຸມ, ແນວທາງທີ່ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ທີ່ໄດ້ນຳພາກອງທັບ ແລະ ປະຊາຊົນບັນດາເຜົ່າ ດຳເນີນການຕໍ່ສູ້ຍາດເອົາເອກະລາດ, ອຳນາດອະທິປະໄຕມາສູ່ປະຊາຊົນລາວບັນດາເຜົ່າ. ຊາດລາວແມ່ນຊາດໜຶ່ງທີ່ມີປະຫວັດກຳເນີດມາໄດ້ຫຼາຍພັນປີ, ເຄີຍມີມູນເຊື້ອດຸໝັ່ນໃນການອອກແຮງງານ, ມູນເຊື້ອສາມັກຄີປອງດອງ, ມູນເຊື້ອຮັກເຊື້ອແພງຊາດ, ມູນເຊື້ອວັດທະນະທຳທີ່ເປັນເອກະລັກອັນດີງາມ. ເດັ່ນກວ່າໝູ່ແມ່ນມູນເຊື້ອແຫ່ງການຕໍ່ສູ້ບໍ່ຍອມຈຳນົນທີ່ຈັກກະພັດຕ່າງຊາດເຂົ້າມາຮຸກຮານ. ບັນດາບັນພະບຸລຸດລາວເຮົາໄດ້ມີການທ້ອນໂຮມປົກປັກຮັກສາ ແລະ ສ້າງສາປະເທດຊາດ ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນລາວບັນດາເຜົ່າ ໃນແຕ່ລະຍຸກແຕ່ລະສະໄໝ ສືບທອດຕໍ່ກັນມາຈົນເຖິງປັດຈຸບັນ. ຕະຫຼອດ 71 ປີແຫ່ງການນຳພາ, ພັກເຮົາໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ໃນຕໍ່ໜ້າ, ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງຕໍ່ພາລະກຳປະຫວັດສາດໃນເງື່ອນໄຂໃໝ່ ເພື່ອນຳພາປວງຊົນລາວທັງຊາດ ປົກປັກຮັກສາປະເທດຊາດໄວ້ໝັ້ນຄົງ, ນຳພາສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະຖານະພາບປະເທດດ້ອຍພັດທະນາ ຕາມແຜນທີ່ກຳນົດໄວ້ ກາຍເປັນປະເທດພັດທະນາ ແລະ ກ້າວຂຶ້ນຕາມທິດສັງຄົມນິຍົມ ດ້ວຍຫ້າທິດນຳຂອງພັກຄື ຍຶດໝັ້ນໃນແນວຄິດທິດສະດີມາກເລນິນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ສືບຕໍ່ຍຶດໝັ້ນໃນທາດແທ້ຊົນຊັ້ນ ແລະ ມີຄວາມຈົງຮັກພັກດີຕໍ່ຜົນປະໂຫຍດລວມຂອງຊາດ, ຂອງປະຊາຊົນ, ເຊີດຊູລັກສະນະນຳໜ້າຂອງພັກ ແລະ ຄວາມເປັນແບບຢ່າງທາງຈິດສຳນຶກ ແລະ ພຶດຕິກຳຂອງສະມາຊິກພັກ, ຍຶດໝັ້ນຈິດໃຈສະຕິສາດເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕັ້ງໜ້າເສີມຂະຫຍາຍກຳລັງແຮງພາຍໃນຊາດ, ສົມທົບກັບການພົວພັນຮ່ວມມືກັບພັກປະເທດເພື່ອນມິດຍຸດທະສາດ ແລະ ຍາດແຍ່ງເອົາການສະໜັບສະໜູນຊ່ວຍເຫຼືອຈາກພາຍນອກຢ່າງມີຫຼັກການ, ສ້າງເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ໝັ້ນຄົງ, ຍືນຍົງຢູ່ກັບຊາດລາວຕະຫຼອດໄປ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນມູນເຊື້ອວັນນັກຮົບເສຍອົງຄະ ແລະ ວັນເສຍຊີວິດເພື່ອປະເທດຊາດຄົບຮອບ 80 ປີ ແລະ ມູນເຊື້ອວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 42 ປີ ແລະ ເອກະສານແຈ້ງການອີກຈຳນວນໜຶ່ງ.